ກັບສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະມາຢູ່ກັບຊ່ອງບ່າວຫຼັງຄືເກົ່າເນາະ ເຊິ່ງວ່າຕອນນີ້ກະຍັງຢູ່ທີ່ນະຄອນຫຼວງວຽງຈັນຄືເກົ່າ. ຕອນນີ້ກຳລັງອອກຈາກໄອເຕັກເນາະ ວ່າຈະໄປປະຕູໄຊ ເພາະວ່າປະຕູໄຊນີ້ບ່າວຫຼັງກະບໍ່ໄດ້ໄປ ບໍ່ໄດ້ຂຶ້ນປະຕູໄຊນີ້ປະມານ 20 ປາຍປີລະ ເພາະວ່າເຄີຍໄປຂຶ້ນເທື່ອໜຶ່ງຕອນຍັງນ້ອຍນະ ພໍ່ແມ່ພາໄປ ປະມານ 20 ປີກ່ອນ. ມາເບິ່ງວ່າໄລຍະເວລາ 20 ປີຜ່ານໄປນີ້ ຢູ່ປະຕູໄຊຈະເປັນຈັ່ງໃດ? ບ່າວຫຼັງກະຢາກຈະຮູ້ວ່າມັນຈະມີຫຍັງປ່ຽນແປງເດ້ເນາະ. ດຽວບ່າວຫຼັງຈະໄປຂຶ້ນປະຕູໄຊລອງເບິ່ງ ແລ້ວກະເກັບພາບໃຫ້ເບິ່ງວ່າເປັນຈັ່ງໃດເນາະ. ແຕ່ວ່າຕອນນີ້ກໍກຳລັງຂີ່ລົດໄປຢູ່. ອາກາດຢູ່ວຽງຄ່ອນຂ້າງຮ້ອນ ອາກາດຮ້ອນ ແດດຮ້ອນ ຕ່າງຈາກຢູ່ອຸດົມໄຊ. ຢູ່ອຸດົມໄຊນີ້ອາກາດຈະໜາວເນາະຊ່ວງນີ້ ຊ່ວງນີ້ກໍເປັນເດືອນ 12 ຢູ່ອຸດົມໄຊນີ້ໜາວພິເສດເລີຍ ແຕ່ວ່າຢູ່ວຽງນີ້ອາກາດຮ້ອນນະ. ອັນນີ້ກໍຈະແມ່ນໄອເຕັກເນາະ ຄລິບກ່ອນທີ່ບ່າວຫຼັງກໍເຄີຍໄປຖ່າຍຄລິບ ແລ້ວເຄີຍໄປຫຼິ້ນນະ ໄປຂີ່ຂຶ້ນໄດເລື່ອນ. ຕອນນີ້ກຳລັງໄປປະຕູໄຊເນາະ. ຕົວນີ້ໜ້າຈະປ່ຽນໄປຫຼາຍແລ້ວ ໜ້າຈະບໍ່ຄືເກົ່າ. ເຂົາເຈົ້າຕຽມຈັດງານແລ້ວທີນີ້. ໂອ້ ມີຄົນຈີນຫຼາຍເນາະ. ຄົນຈີນມາທ່ຽວຫຼິ້ນຫຼາຍຂະໜາດນະ ຕັ້ງແຕ່ມີອັນຫຍັງ ທາງລົດໄຟມານະ ເຫັນຄົນຈີນມາທ່ຽວຫຼິ້ນບັກຫຼາຍໆ ເຕັມເດີ່ນເລີຍເນາະ. ມາເຮົາໄດ້ເບິ່ງ ແຕ່ວ່າກ່ອນຈະເຂົ້າໄປໃນປະຕູໄຊນີ້ ຕ້ອງຊອກບ່ອນຈອດລົດບໍ່ແມ່ນງ່າຍ ໄດ້ຂີ່ອ້ອມເນາະ. ປາດ ໂອເຄ ດຽວຈະລົງຍ່າງໄປດີກວ່າ ເພາະວ່າຈະເຂົ້າໄປປະຕູໄຊເນາະ ແຕ່ວ່າໃຫ້ຜູ້ສາວເພິ່ນຂີ່ລົດໄປໄວ້ດີກວ່າເນາະ. ປະຕູໄຊຈະຢູ່ທາງດ້ານນີ້ໃດ ແຕ່ວ່າກ່ອນຈະເຂົ້າມານີ້ບໍ່ແມ່ນງ່າຍ ໄດ້ຂີ່ລົດຊອກບ່ອນຈອດບໍ່ແມ່ນງ່າຍເນາະ. ມາແລ້ວ ຮອດແລ້ວເດີປະຕູໄຊ ຮອດປະຕູໄຊຢູ່ນະຄອນຫຼວງວຽງຈັນ. ບ່າວຫຼັງບໍ່ໄດ້ມາປະຕູໄຊນີ້ປະມານ 20 ປາຍປີລະ ມາເບິ່ງກະບໍ່ຄືເກົ່າເນາະ ປ່ຽນແປງໄປຫຼາຍ. ເຄີຍມາແຕ່ຕອນຍັງນ້ອຍ ຕອນໃຫຍ່ບໍ່ໄດ້ມາເນາະ. ແດດຮ້ອນຂະໜາດຢູ່ວຽງ ເບິ່ງນັກທ່ອງທ່ຽວບັກຫຼາຍໆ ນັກທ່ອງທ່ຽວຊາວຈີນ ເຂົາເຈົ້າມາທ່ຽວຫຼິ້ນເນາະ. ຕັ້ງແຕ່ມີເສັ້ນທາງລົດໄຟມາ ຄົນຈີນມາທ່ຽວຫຼິ້ນຢູ່ລາວນີ້ຫຼາຍເປັນພິເສດເລີຍ. ໂອເຄນະ ດຽວບ່າວຫຼັງຈະໄປຢູ່ກ້ອງປະຕູໄຊ ຖ້າຜູ້ສາວເພິ່ນມາພາໄປທ່ຽວ. ມື້ນີ້ບ່າວຫຼັງວ່າຈະລອງຂຶ້ນໄປປະຕູໄຊເບິ່ງວ່າຈະເປັນຈັ່ງໃດເນາະ ເພາະວ່າບໍ່ໄດ້ຂຶ້ນມາດົນລະ 20 ປີ 20 ປາຍປີແລ້ວ ບໍ່ໄດ້ຂຶ້ນປະຕູໄຊນີ້. ນີ້ເປັນເອກະລັກຂອງຢູ່ນະຄອນຫຼວງວຽງຈັນເນາະ ເປັນຈຸດເຊັກອິນຈຸດໜຶ່ງ ໄດ້ມາກໍຢ່າລືມແວະມາຖ່າຍຮູບ ມາເກັບພາບບັນຍາກາດຢູ່ນີ້. ມີນັກທ່ອງທ່ຽວມາທ່ຽວມາຫຼິ້ນຫຼາຍເນາະ. ບ່ອນນີ້ໜ້າຈະເປັນບ່ອນຊື້ປີ້ເນາະ. ລາຄາປີ້ຢູ່ນີ້ ຜູ້ໜຶ່ງ 5000 ກີບເນາະ. ດຽວຈະຖ້າຜູ້ສາວກ່ອນ ຖ້າຜູ້ສາວມາແລ້ວກະຄ່ອຍຂຶ້ນໄປພ້ອມກັນ ໄປຢູ່ກ້ອງທາງ. ຄົນຈີນ ນັກທ່ອງທ່ຽວຊາວຈີນມາທ່ຽວຫຼິ້ນຫຼາຍໆ. ມາເບິ່ງບັນຍາກາດນຳກັນ. ສະໄໝກ່ອນທີ່ບ່າວຫຼັງມານີ້ຈະມີຄົນແບບເຂົາເຈົ້າເຮັດອາຊີບຖ່າຍຮູບນະ ຈະມາຢືນແລ້ວກໍຖາມວ່າຖ່າຍຮູບບໍ່ ຈັ່ງນີ້ນະ. ສະໄໝແຕ່ກີ້ແບບຖ່າຍຮູບກໍເປັນກ້ອງແບບຟິມນະ. ແຖວນັ້ນຈະມີອັນນ້ຳພຸເນາະ ແຕ່ວ່າຕອນສວຍເຂົາຈະບໍ່ເປີດ ຈະເປີດແຕ່ຕອນຄ່ຳເນາະ. ໂອເຄເນາະ ບ່ອນທີ່ຊື້ປີ້ຂຶ້ນໄປກໍຈະຢູ່ບ່ອນນີ້ເນາະ. ສຳລັບຄົນລາວກໍຈະ 5000 ກີບ ສອງຄົນນະ ໜ້ານີ້ ສອງຄົນເນາະ. ປິດຈັກໂມງ? ໂອເຄນະ ຊື້ປີ້ສຳລັບຄົນລາວຄູ່ໜຶ່ງ 5,000 ກີບຂຶ້ນໄປ. ເວລາປິດນີ້ 5 ໂມງແລງເນາະ ບໍ່ໄດ້ຂຶ້ນມາໄດ້ 20 ປາຍປີລະ. ເບິ່ງວ່າຂຶ້ນມາຊຸດນີ້ຈະຄືເກົ່າຫຼືບໍ່ ເພາະວ່າມາສະໄໝກ່ອນນີ້ຈະມີຮ້ານຂາຍເຄື່ອງຢູ່ເທິງ ແຕ່ວ່າຕອນນີ້ບໍ່ແນ່ໃຈວ່າຈະມີຮ້ານຂາຍເຄື່ອງຢູ່ເທິງຫຼືບໍ່. ທາງຂຶ້ນໄປກໍປະມານນີ້ເນາະ ຂຶ້ນມາ. ນີ້ ອໍ ດຽວຈະໃຫ້ເບິ່ງ ອັນນີ້ຈະເປັນຮູບປະຕູໄຊ ສະໄໝແຕ່ກີ້ ຈະເປັນແບບນີ້ນະ ສະໄໝກ່ອນ ແຕ່ເປັນປີໃດກໍບໍ່ຮູ້ເນາະ. ມາສະໄໝນີ້ກໍປ່ຽນແປງໄປຫຼາຍລະ. ສະໄໝແຕ່ກີ້ດຶກດຳບັນ ເບິ່ງເຂົາເຈົ້າກຳລັງກໍ່ສ້າງ ບໍ່ມີລົດເຄນເນາະ ສະໄໝແຕ່ກີ້ ແຕ່ວ່າລົດເຄນກໍເປັນລຸ້ນເກົ່າ ມີລົດຖີບ. ນີ້ ສະໄໝແຕ່ກີ້ປີ 1966 ເນາະ ນ້ຳຖ້ວມ ໄດ້ຂີ່ເຮືອ. ໄປ ບາດນີ້ຂຶ້ນເທິງເນາະ. ນີ້ເປັນສະໄໝກ່ອນ ສະໄໝແຕ່ກີ້ ເຫັນບໍ່? ສະໄໝແຕ່ກີ້ແຕ່ກ່ອນ ມີທາງຂຶ້ນບໍ່ທາງນີ້? ອໍ ມີທາງຂຶ້ນເນາະ. ກວ້າງຂະໜາດເລີຍບໍລິເວນນີ້. ສະໄໝກ່ອນບ່ອນນີ້ ເຂົາເຈົ້າຈະຂາຍເຄື່ອງຢູ່ນີ້ ແຕ່ວ່າດຽວນີ້ບໍ່ໄດ້ຂາຍແລ້ວ ປ່ຽນແປງໄປຫຼາຍ. ດຽວຈະໃຫ້ເບິ່ງ ມີໜ້າຈໍບາດນີ້. ສະໄໝກ່ອນມາບໍ່ໄດ້ມີໜ້າຈໍ. ສະໄໝປະມານ 20 ປາຍປີກ່ອນແຕ່ກີ້ນະ ບໍ່ໄດ້ມີເດ້ໜ້າຈໍແບບນີ້ ບໍ່ໄດ້ເຫັນນະ ມີແຕ່ໜ້າຈໍໃຫຍ່ໆ ໜ້າຈໍສະໄໝເກົ່ານະ ໜ້າຈໍແບນແບບນີ້ບໍ່ມີ. ຈະມີຮູບທົ່ງໄຫຫີນເນາະ. ຢູ່ປະເທດລາວຈະມີບ່ອນທ່ອງທ່ຽວກ່ຽວກັບວັດທະນະທຳນີ້ຫຼາຍບ່ອນໃນປະເທດລາວ ພາກໃຕ້ພາກເໜືອຫຼາຍເນາະ. ມາ ບາດນີ້ມາຊົມວິວມຸມສູງບາດນີ້. ດຽວບ່າວຫຼັງຈະຖ່າຍບັນຍາກາດລອບໆຢູ່ດ້ານເທິງເນາະ ເພາະວ່າຢູ່ດ້ານເທິງນີ້ຈະສາມາດເບິ່ງເຫັນຢູ່ຕົວເມືອງນີ້ອ້ອມໝົດເລີຍ. ດຽວຈະມາເບິ່ງທາງດ້ານນີ້ກ່ອນ. ເຫັນບໍ່? ປາໂທ້ ງາມຂະໜາດພໍ່ແມ່ພີ່ນ້ອງ ເບິ່ງເນາະ ຄຸ້ມຄ່າກັບການເດີນທາງມາເຫັນ. ສະໄໝກ່ອນມານີ້ບໍ່ໄດ້ເປັນແບບນີ້ ບໍ່ໄດ້ມີເຮືອນຕຶກເຮືອນກໍ່ຫຼາຍຂະໜາດນີ້ນະ. ໂອ້ ສະໄໝນີ້ປະເທດລາວເຮົາປ່ຽນແປງຈະເລີນຂຶ້ນຫຼາຍເນາະ. ເບິ່ງ ງາມຂະໜາດເລີຍ. ຄຸ້ມຄ່າເນາະ 5,000 ກີບ ເສຍເງິນແຕ່ 5,000 ກີບ ແຕ່ວ່າໄດ້ມາສຳຜັດບັນຍາກາດດີໆ ວິວງາມໆແບບນີ້ ຄຸ້ມຄ່າທີ່ຂຶ້ນມາ. ໂອເຄນະ ດຽວຈະໄປທາງດ້ານນີ້ ຖ່າຍລອບໆໃຫ້ເບິ່ງເລີຍ. ຄິດວ່າສຸດບ່ອນນີ້ແລ້ວ ຍັງຕື່ມບ່ອນໜຶ່ງ ຂຶ້ນໄປຕື່ມເນາະ. ເອົ້າ ຍັງມີຕື່ມບໍ່ນີ້? ຂຶ້ນໄປບໍ່? ຂຶ້ນໄດໜ້ອຍນີ້ ເຂົາເຈົ້າບໍ່ໃຫ້ຂຶ້ນແລ້ວຕິ? ເອີ ບໍ່ໃຫ້ຂຶ້ນເນາະ ເຂົາເຈົ້າບໍ່ໃຫ້ຂຶ້ນແລ້ວ. ຢູ່ນີ້ຈະມີພະເນາະ ກາບໄຫວ້ມາບູຊາຢູ່ນີ້. ມາເບິ່ງບັນຍາກາດລອບໆນຳກັນເລີຍ. ອ້າ ທາງແດດຮ້ອນນະຢູ່ນີ້ ເບິ່ງນະ. ສວຍງາມຂະໜາດເລີຍ. ດຽວບ່າວຫຼັງຈະຍ່າງອ້ອມຢູ່ປະຕູໄຊ ຍອດປະຕູໄຊ ເກັບພາບມຸມສູງໃຫ້ເບິ່ງ. ຄົນມາທ່ຽວຫຼິ້ນຫຼາຍເນາະ. ກວ້າງໄດ້ກວ້າງມາເນາະ ຢູ່ນະຄອນຫຼວງນີ້. ຕ່າງຫຼາຍ ຕ່າງຈາກສະໄໝກ່ອນຫຼາຍ ປ່ຽນໄປຫຼາຍຂະໜາດເລີຍ. ມາເບິ່ງມາຊົມນຳກັນນະ. ໃຫ້ຮູບພາບອະທິບາຍເລີຍ ບັນຍາຍໄປເລີຍ. ເວົ້າທາງບໍ່ເວົ້າຫຍັງຫຼາຍ ເຈັບຄໍແລ້ວຕອນນີ້. ຮູ້ແຕ່ວ່າວິວນີ້ສວຍງາມຂະໜາດ. ໂອ້ ທາງດ້ານນີ້ຈະມີວັດເນາະ. ໂອ້ ເຫັນຈົນໝົດເລີຍ. ບັນຍາກາດຮອບໆຢູ່ປະຕູໄຊ. ພັກຜ່ອນກ່ອນເມື່ອຍ ຍ່າງຈົນວ່າເມື່ອຍ. ເປັນໄກນຳທ່ຽວຂອງບ່າວຫຼັງມື້ນີ້ເດີນີ້ ຜູ້ສາວຊາວນະຄອນຫຼວງຕົວະໄອ້ບ່າວອຸດົມໄຊມາຕົ້ມ ບໍ່ໄດ້ເລີຍຕົວະນະ. ມື້ນີ້ເພິ່ນໃຈດີເນາະ ລ້ຽງແຕ່ອັນນີ້ ນ້ຳໝາກພ້າວປ່ອງໜຶ່ງ ພາໄປທ່ຽວຫຼິ້ນເນາະ. ລົງມາຢູ່ດ້ານລຸ່ມແລ້ວບັດ ວ້າວ ຄົນຫຼາຍ ຫຼາຍມາ. ຕອນແລງນີ້ຄົນແຮ່ງມາຫຼາຍເນາະ ເບິ່ງນັກທ່ອງທ່ຽວເຕັມເລີຍ. ສ່ວນຫຼາຍຈະແມ່ນຄົນຈີນມື້ນີ້ນະ ຄົນຈີນມາຫຼາຍເປັນພິເສດເລີຍ. ໂອເຄນະ ກະປະມານນີ້ເນາະ ບັນຍາກາດຢູ່ທີ່ປະຕູໄຊ ນະຄອນຫຼວງວຽງຈັນເນາະ ຢູ່ປະເທດລາວ. ມາເບິ່ງປີນີ້ ປີ 2025 ທ້າຍປີ 2025 ມີນັກທ່ອງທ່ຽວມາທ່ຽວຫຼິ້ນຫຼາຍເນາະ.